ສະບາຍດີ, ມື້ນີ້ບ່າວບ້ານນາໄດ້ມາຖ່າຍປະຕູໄຊເນາະ, ເອົາຄລິບງາມໆມາຝາກຈາກປະຕູໄຊ. ອັນນັ້ນແມ່ນຫ້ອງການສຳນັກງານນາຍົກເນາະ. ມື້ນີ້ບ່າວບ້ານນາຊິພາຂຶ້ນໄປເບິ່ງປະຕູໄຊເດີ. ນີ້ບັນຍາກາດຂອງປະຕູໄຊ. ຊື້ປີ້ 2000 ບໍ? ເອີ ຄົນລາວ 2000 ຕ່າງປະເທດເດ້ 3000 3000. ມາເບິ່ງປີ້ ມາເບິ່ງດູ ເປັນຈັ່ງໃດ? ມີປີ້ເນາະ. ອໍ ນີ້ປີ້ປະຕູໄຊ ໄປ ຂຶ້ນໄປ ຂຶ້ນໄປເລີຍ ວ່າຊ່ວງໂຄວິດນີ້ ມີຄົນປະຕູໄຊຊ່ວງໂຄວິດ ມີແຄ່ມີຄົນ ອອກກຳລັງກາຍ. ອັນນີ້ຢູ່ເທິງປະຕູໄຊເນາະ. ບັນຍາກາດ. ຂຶ້ນໄປຊັ້ນສູງສຸດກ່ອນ ຈອມຍອດມັນເລີຍ. ວ່າຫຍັງ? ເວົ້າດູ ປະຕູໄຊງາມຫຼາຍ ເວົ້າດູ. ອັນນີ້ຊັ້ນເທິງສູງສຸດຂອງປະຕູໄຊ. ຢູ່ທາງນີ້ເບິ່ງກໍຊິເຫັນວິວທາງສະພາ. ອັນນີ້ແມ່ນວິວນະຄອນຫຼວງວຽງຈັນເນາະ. ອັນສູງໆຫັ້ນແມ່ນໂຮງແຮມເມືອງແທນ ສູງໆ. ອັນນີ້ນ້ຳພຸ ອັນນີ້ນ້ຳພຸຂອງປະຕູໄຊກຳລັງກໍ່ສ້າງ. ອັນນີ້ເສັ້ນທາງໄປທາງຕະຫຼາດເຊົ້າຈາກປະຕູໄຊ. ອັນນີ້ເບື້ອງຂອງສຳນັກງານນາຍົກເນາະ. ອັນນັ້ນຕຶກໃຫຍ່ໆແມ່ນສຳນັກງານນາຍົກ. ຈະເຫັນຫົນທາງ ມີລົດທ່ຽວ ສຳນັກງານນາຍົກ. ກັບມາທາງນີ້ອີກ ໃນນ້ຳພຸເນາະ ກຳລັງກໍ່ສ້າງ.